ວັນທີ 14 ຕຸລານີ້, ຄະນະພັກຄະນະບັນຊາບັນດາກົມກອງສີ່ແຂວງພາກໃຕ້, ໃນນັ້ນມີກອງບັນຊາການທະຫານແຂວງຈຳປາສັກ, ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ, ກອງບັນຊາການທະຫານແຂວງອັດຕະປື, ກອງບັນຊາການທະຫານແຂວງສາລະວັນ ແລະ ກອງບັນຊາການທະຫານແຂວງເຊກອງ ໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນຄະນະພັກຄະນະອຳນວຍການບໍລິສັດມິດຕະພາບ 206 ທະຫານເຂດ 5 ກອງທັບປະຊາຊົນຫວຽດນາມ ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດ ແລະ ວັນເຊັນສັນຍາຮ່ວມມືຮອບດ້ານຄົບຮອບ 80 ປີ, ໂດຍການຕ້ອນຮັບຂອງສະຫາຍ ໂງ ເມັງຮຸງ ຜູ້ອຳນວຍການບໍລິສັດມິດຕະພາບ 206 ທະຫານເຂດ 5 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້ ສະຫາຍ ພົນຈັດຕະວາ ວິລະຕູ ວໍລະຈິດ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຈຳປາສັກ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາບັນດາກົມກອງສີ່ແຂວງພາກໃຕ້ ກ່າວຄວາມຢ້ຽມຢາມຖາມຂ່າວ ພ້ອມທັງຍົກໃຫ້ເຫັນຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງຊາດ ແລະ ສອງກອງທັບລາວ-ຫວຽດນາມ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອກັນຕະຫຼອດມາ, ໂດຍສະເພາະບັນດາກົມກອງສີ່ແຂວງພາກໃຕ້ ກັບບໍລິສັດມິດຕະພາບ 206 ກອງທັບປະຊາຊົນຫວຽດນາມ ແລະ ໄດ້ກ່າວຄຳອວຍພອນໄຊອັນປະເສີດແດ່ອຳນວຍການ ພ້ອມດ້ວຍນັກວິຊາການທົ່ວບໍລິສັດມິດຕະພາບ 206 ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ໄດ້ຮັບມອບໝາຍ. ໂອກາດດຽວກັນ, ສະຫາຍ ໂງ ເມັງຮຸງ ຜູ້ອຳນວຍການບໍລິສັດມິດຕະພາບ 206 ກໍໄດ້ສະແດງຄວາມຂອບໃຈ ພ້ອມທັງອວຍພອນໄຊອັນປະເສີດແດ່ຄະນະພັກຄະນະບັນຊາແຕ່ລະກົມກອງທີ່ເຂົ້າອວຍພອນຄັ້ງນີ້, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ອວຍພອນແດ່ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງທະນົງແກ່ນຕະຫຼອດກາລະນານ. ຈາກນັ້ນກໍໄດ້ຈັດກິດຈະກຳແຂ່ງຂັນກິລາມິດຕະພາບ ລະຫວ່າງບໍລິສັດມິດຕະພາບ 206 ຫວຽດນາມ ກັບຄະນະພັກຄະນະບັນຊາບັນດາກົມກອງສີ່ແຂວງພາກໃຕ້ ເພື່ອເປັນການເສີມສ້າງສາຍພົວພັນຮ່ວມມືຮອບດ້ານ, ຄວາມສາມັກຄີແບບພິເສດທີ່ເປັນມູນເຊື້ອມາແຕ່ດົນນານ, ທັງເປັນການຝຶກຝົນຮ່າງກາຍໃຫ້ມີສຸຂະພາບແຂງແຮງ ເພື່ອພ້ອມກັນເຮັດສຳເລັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້.